ທີ່ມາຂອງຄຳວ່າແກງຊອງບ້ານຂ້ອຍກໍຄືຊິແມ່ນມາຈາກແບບວ່າແກງບໍ່ມີຊີ້ນ ບໍ່ມີປາໃສ່ນະ ແກງຊື່ໆ ຈັ່ງຊີ້ເນາະ ກໍເລີຍເອີ້ນວ່າແກງຊອງ. ແຕ່ວ່າບ້ານເກີດເມືອງນອນຂອງຂ້ອຍນີ້ ເຂົາເຈົ້າຈະບໍ່ໄດ້ໃສ່ຊີ້ນ ໃສ່ປາ ໃສ່ຫຍັງເລີຍ ເຂົາກໍໃສ່ແຕ່ເກືອ ແລ້ວກໍແປ້ງນົວເນາະ ແລ້ວກໍໝາກເຜັດໜ້ອຍໜຶ່ງ ສ່ຳນີ້ກໍພໍແລ້ວ. ແຕ່ວ່າມື້ນີ້ຂ້າພະເຈົ້າກໍຊິໃສ່ຊີ້ນຕົ້ມ ຫຼືວ່າຊີ້ນເປື່ອຍນັ້ນເອງລົງໄປ ແລ້ວກໍໃສ່ຫອມແດງ ໝາກພິກ ປຸງລົດດ້ວຍເກືອ ຜົງນົວແບບນີ້ນະ ແລ້ວກໍໃສ່ອັນລົດດີລົງໄປເນາະ. ຕົ້ມໃຫ້ມັນເດືອດແລ້ວກໍເອົາຜັກລົງໄປໃສ່ເລີຍ. ຜັກມື້ນີ້ເລືອກເປັນຜັກກາດກະຈ້ອນພີ່ນ້ອງ ຊ່ວງນີ້ມັນອອກຫຼາຍໆ ແລ້ວກໍງາມ ງາມແຮງ ແຕ່ລະຍອດນີ້ເປັນຕາກິນຂະໜາດເລີຍ. ເອົາມາເຮັດແກງກິນແບບນີ້ ແບບເປັນຕົ້ນຍາວໆ ຈັ່ງຊີ້ນະພີ່ນ້ອງ ບໍ່ຕ້ອງຫັ່ນນະ ຄືແບບແຊບແຮງເດີ. ຜູ້ໃດບໍ່ເຄີຍເຮັດລອງໄປເຮັດເບິ່ງ ເພາະວ່າສ່ວນຫຼາຍເຂົາເຈົ້າແກງຜັກ ເຂົາເຈົ້າກໍຈະເດັດແບບວ່າເປັນຍອດ ເປັນຍອດ ຫຼືວ່າເປັນອັນທ່ອນສັ້ນໆ ອອກເນາະ. ແຕ່ວ່າສ່ວນໂຕຂ້ອຍນີ້ມັນມັກແບບນີ້ພີ່ນ້ອງ ແກງແບບຍາວໆ ແບບນີ້ເລີຍ ມັນເຮັດຄືລວກຫັ້ນນະ ແຕ່ວ່າອັນນ້ຳຊຸບມັນ ຫຼືວ່ານ້ຳແກງມັນຊິນົວ ພວກຊີ້ນພວກປາທີ່ເຮົາໃສ່ນະພີ່ນ້ອງ. ເອົາໄປກິນກັບເຂົ້າໜຽວຮ້ອນໆ ກັບແຈ່ວປາແດກ ຫຼືວ່າແຈ່ວຫຍັງກໍໄດ້ ກັບຖ້ວຍໜຶ່ງນີ້ ຄືບອກເລີຍວ່າເລີດແຮງ. ແກງແຕ່ລະເທື່ອນີ້ກໍແມ່ນວ່າແກງເປັນກິໂລໂລດ ຂ້ອຍກໍໄດ້ເນາະ. ກິນແທ້ກິນວ່າໄດ໋ເມນູນີ້ ຖ້າວ່າຮອດຍາມລະດູການມານີ້ ຄືແບບວ່າຕ້ອງຈັດໜັກຈັດເຕັມໂລດ.